ເພງນີ້ແມ່ນຟີເຈີຣິງກັບຈອນນີ ອາມິດານເນາະ, ຈິມມີ ທຳໂປກາຍ ຟີເຈີຣິງກັບຈອນນີ ອາມິດານ, ຊື່ເພງວ່າແອບຮັກເນາະ. ສຳລັບບົດເພງນີ້ເຮົາຊິມາເວົ້າໃນເລື່ອງຂອງ MV ແລ້ວກັນ ເພາະວ່າມັນໜ້າສົນໃຈຫຼາຍເນາະ, ໄດ້ການກຳກັບຂອງອ້າຍຕົ້ນ ລາວນິວເວບເນາະ. ເລີ່ມຕົ້ນມາດ້ວຍອັນຍິງສາວກັບຢູ່ບ້ານໂບຮານເນາະ, ເປັນແຕ່ງໂຕແບບໂບຮານ ກໍອາດຈະຍ້ອນຍຸກ ເປັນຟີລຍ້ອນຍຸກ. ສຳລັບຂ້ອຍ ຂ້ອຍເບິ່ງຫຼາຍຮອບແລ້ວເນາະ, ມັນຮູ້ສຶກວ່າໂຕນີ້ແມ່ນສື່ເຖິງຜູ້ຍິງທີ່ວ່າຢູ່ໃນຍຸກເກົ່າ. ແລ້ວຈິມມີນີ້ຍັງເຫັນລາວຢູ່ໃນໂລກປັດຈຸບັນເນາະ, ເປັນໂລກຄູ່ຂະໜານກັນ. ເຊິ່ງຈິມມີກັບມາບ່ອນເກົ່າແລ້ວມາເຫັນ ຍັງເຫັນຄົນຮັກຄົນເກົ່າຢູ່ຫັ້ນນະ, ຍັງເຫັນລາວຢູ່. ລາວອາດຈະກາຍເປັນຜີແລ້ວເນາະ, ສາວນີ້ອາດຈະເປັນຜີທີ່ວ່າເຝົ້າຢູ່ສານພະພູມຢູ່ ທີ່ວ່າສິງສະຖິດຢູ່ບ່ອນນີ້ຢູ່ຫັ້ນນະ. ແຕ່ກໍຄອຍທຳດີເລື້ອຍໄປ ໄດ້ຢູ່ໃກ້ໆແລ້ວຮູ້ສຶກດີ ເທົ່ານີ້ກໍພໍໃຈ. ກິດຈະກຳຂອງລາວຂອງແຕ່ລະມື້ກໍມີແຕ່ແບບຄອຍປະຕິບັດຮັກສາສິ່ງທີ່ລາວເຮັດໄດ້ເນາະ ສຳລັບພະເອກຈິມມີເນາະ. ຄືວ່າໃນຊາກນີ້ກໍຍັງເຫັນຢູ່ ແຕ່ວ່າກາຍເປັນຜີແລ້ວສາວນີ້ນະ, ຕາມທີ່ເຮົາເຂົ້າໃຈເດ້ ບໍ່ໄດ້ຢູ່ໃນໂລກດຽວກັນ. ສຳລັບຈອນນີ ອາມິດານໃນຊີນນີ້ເນາະ ກໍແມ່ນຊາດເກົ່າຂອງຈິມມີຫັ້ນແຫຼະ, ໃນຊາດເກົ່າຂອງລາວ ລາວເປັນຈອນນີ ອາມິດານຫັ້ນແຫຼະເນາະ, ລາວເປັນຜູ້ນີ້. ຄ້າຍໆວ່າລາວເຫັນພາບອະດີດຂອງລາວຫັ້ນນະ ກັບນາງເອກ ກັບແຟນລາວເນາະ ໃນອະດີດ. ສຳລັບ MV ເຮົາເວົ້າເລື່ອງ MV ຢ່າງດຽວເລີຍເດີ. ອັນນີ້ກໍເປັນປະເພນີໜຶ່ງເນາະ ທີ່ວ່າຕ້ອງໄດ້ມາບູຊາໃຫ້ກັບອັນບັນພະບຸລຸດ ຫຼືວ່າຍາດເຮົາທີ່ວ່າຈາກໄປ, ອາດຈະເປັນເຂົ້າປະດັບດິນບໍ ເຂົ້າສະຫຼາກ ເຂົ້າປະດັບດິນຫຍັງຈັກຢ່າງນີ້ແຫຼະ ຫຼືວ່າອັນໄຫວ້ຜີເນາະ. ນີ້ມີທູບດອກດຽວ ແລ້ວກະທຽນດອກດຽວນີ້ ແປວ່າສື່ເຖິງມອບອາຫານໃຫ້ກັບວິນຍານເນາະ. ນີ້ທີມໂປຣດັກຊັນກໍເຮັດໄດ້ດີເນາະ ເລື່ອງເມກອັບອອກມາເປັນຜີທາໂຕດຳອອກມານີ້. ຈິມມີລາວກໍບໍ່ໄດ້ລັງກຽດເນາະ ໃນການສະແດງ ລາວແບບຍິນດີທີ່ຈະດູແລ ເຖິງວ່າເຮົາຈະບໍ່ໄດ້ຢູ່ໃນພົບພູມດຽວກັນແລ້ວຊີ້ນະ. ໂອ້ຍ ສະຫຍອງ ສະຫຍອງຊີ້ ມີໜອນອອກມານີ້ຈັ່ງໃດວ່າ ຄັກຫຼາຍ ຄັກຫຼາຍ. ເຮົາມອງຂ້າມເລື່ອງເພງໄປກ່ອນເນາະ, ດຽວເພງ ດຽວເຮົາມາເວົ້າອີກຕອນໜຶ່ງ. ຕອນນີ້ອະທິບາຍເລື່ອງ MV ໄປກ່ອນເນາະ. ພຽງແຕ່ຮັກຄົນດຽວເທົ່ານັ້ນ ກັບກາຍມາເປັນປາກົດໂຕໃຫ້ລາວເຫັນຮ່າງທີ່ສົມບູນເນາະ. ຫວ່າງກີ້ເປັນຮ່າງທີ່ແບບຍັງເປັນສຳພະເວສີຢູ່ ທີ່ວ່າສິງສະຖິດຢູ່ອັນບ້ານຫຼັງນີ້ເນາະ, ບ້ານຫຼັງເກົ່ານີ້. ຂ້ອຍກໍບໍ່ຮູ້ວ່າຈິມມີລາວກັບມາໄດ້ຈັ່ງໃດ ມາຢູ່ ມາເຈີບ່ອນເກົ່າເນາະ, ແຕ່ວ່າ MV ບໍ່ໄດ້ບອກ. ແລ້ວກະເລີ່ມຕົ້ນກໍມາເຫັນຢູ່ນີ້ກັນແລ້ວນະ, ແຕ່ວ່າມັນເປັນຄົນລະພົບພູມແລ້ວ ຂ້ອຍຄິດວ່າ. ແຕ່ລາວຍັງຮັກ ຍັງຈື່ໄດ້ແຟນລາວທີ່ວ່າຢູ່ນີ້ແລ້ວບໍ່ໄປໃສຫັ້ນນະ. ນີ້ອ້າຍຕົ້ນເນາະ ອ້າຍຕົ້ນ ໂອເຄ. ເນຍ ຄົນອື່ນເຫັນແບບ ເຫັນວ່າຈິມມີອັນຫຼອນຫັ້ນນະ ແບບ ຄືຈິມມີເຫັນແຟນລາວຄົນດຽວໃນມຸມມອງຂອງລາວນະ, ແຕ່ວ່າຄົນອື່ນທີ່ເບິ່ງເຂົ້າມາຫັ້ນ ເຫັນຈິມມີນັ່ງຢູ່ຄົນດຽວ ແລ້ວກະຄືເປັນຄົນເສຍສະຕິໄປຕິເບາະ ຕາມຄິດເນາະ. ກັບໃຜ ແລະກໍໄດ້ແຕ່ຄິດວ່າຄົງເປັນໄປບໍ່ໄດ້ ໄດ້ແຕ່ເກັບເອົາໄວ້ ໄດ້ຢູ່ໃກ້ໆເຈົ້າກໍພໍ. ໄດ້ແຕ່ເກັບເອົາໄວ້ ໄດ້ຢູ່ໃກ້ໆ ແຕ່ສຸດທ້າຍລາວນັ່ງຄົນດຽວເນາະ, ລາວບໍ່ໄດ້ມີໃຜນັ່ງນຳ, ແຕ່ວ່າມັນຍັງຢູ່ໃນຈິນຕະນາການຂອງລາວເນາະ. ເຂົ້າໃຈປະມານນີ້ເນາະ. ແຕ່ວ່າຄົນອື່ນຄືຈັ່ງໃດກໍລອງຄອມເມັນກັນເຂົ້າມາເບິ່ງ ແລ້ວກໍຢາກໃຫ້ເວົ້າໃນ MV ໂຕໃດ ຫຼືວ່າເພງໂຕໃດທີ່ວ່າຢາກໃຫ້ເຮົາວິເຄາະ ແລ້ວກໍເວົ້າສູ່ໝູ່ເພື່ອນຟັງໃນມຸມມອງຂອງເຮົາເນາະ ກໍຄອມເມັນກັນເຂົ້າມາໄດ້ ແລ້ວກໍດຽວເຮົາຊິມາເຮັດເລື້ອຍໆເນາະ MV ຕໍ່ໆໄປ ນຳສະເໜີຜົນງານເພງລາວເຮົານີ້ແຫຼະ. ໂຕໃດທີ່ວ່າມັນດີ ຄ່ອນຂ້າງດີ ດຽວເຮົາຈະເອົາມາແບ່ງປັນສູ່ໝູ່ເພື່ອນອ້າຍເອື້ອຍນ້ອງຟັງນຳກັນແລ້ວກັນເນາະ. ຝາກສະໜັບສະໜູນ ແລະ ສົ່ງເສີມເພິ່ນແລ້ວກັນ. ແລະ ຕອນນີ້ແທມໂບກາຍກໍໄດ້ມີເພງໃໝ່ເນາະ ເພງຍັງຄົງຄິດເຖິງເນາະ ຍັງຄົງຄິດເຖິງ. ດຽວເຮົາຈະມາເວົ້າໃນເພງນີ້ໃນ EP ຕໍ່ໄປລະກັນ ເພງຍັງຄົງຄິດເຖິງ. ມີບັກຮຸກທີ່ແບບວ່າກິນໃຈຫຼາຍເນາະ ແບບຮຸກມາລະຈື່ກັນໄດ້ແນ່ນອນ ທົ່ວບ້ານທົ່ວເມືອງຮິດກັນແນ່ນອນ. ຝາກທຸກຄົນເຂົ້າໄປຟັງເພງເກົ່າເພງໃໝ່ລະກັນຂອງແທມໂບກາຍ. ມີແຕ່ເທົ່ານີ້ລະກັນເນາະ ພົບກັນໃນ EP ຕໍ່ໄປ. ໂອເຄ ພົບກັນ.